ຕິດຕາມເບິ່ງເປັນພາບບັນຍາກາດຂອງພິທີເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ຢ່າງມີບັນຍາກາດຄຶກຄື້ນມ່ວນຊື່ນ. ຈະມ່ວນຊື່ນຂະໜາດໃດ ໄປຕິດຕາມເບິ່ງພາບຄັ້ງນີ້ພ້ອມໆກັນ. ສຳລັບທາງງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ ແມ່ນໄດ້ເປີດຂຶ້ນຢ່າງເປັນທາງການໃນຄ່ຳວັນທີ 15 ພະຈິກ 2025 ນີ້ ໂດຍການເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ປະທານປະເທດ, ມີທັງບັນດາການນຳ, ອະດີດການນຳຂັ້ນສູງຂອງພັກ ແລະ ລັດ, ຂັ້ນສູນກາງ ແລະ ທ້ອງຖິ່ນ, ພ້ອມດ້ວຍບັນດາຄະນະນຳນັກກິລາ, ຄູຝຶກ, ກຳມະການຕັດສິນ, ນັກກິລາ ແລະ ມວນຊົນຊາວນະຄອນຫຼວງວຽງຈັນ, ແຂກທັງພາຍໃນ ແລະ ຕ່າງປະເທດກໍເຂົ້າຮ່ວມຢ່າງຫຼວງຫຼາຍ. ເຊິ່ງວ່າຢູ່ໃນພິທີເປີດໃນຄັ້ງນີ້ເນາະທ່ານຜູ້ຊົມ ໄດ້ມີການເລີ່ມຕົ້ນດ້ວຍການສະແດງໂດດຈ້ອງຂອງທີມໂດດຈ້ອງ ຈາກກອງຮ້ອຍ 306, ກອງພັນໃຫຍ່ 703 ແລະ ກອງບັນຊາການທະຫານອາກາດ, ຕາມດ້ວຍການສະແດງສິລະປະເປັນບົດຟ້ອນ, ຮ້ອງເພງຕ່າງໆເນາະ, ເຊິ່ງໃນນີ້ກໍຈະເປັນການໂດດຈ້ອງແຕ່ລະທີມທີ່ເພິ່ນມີການໂຊລົງມາເນາະ ສຳລັບພິທີເປີດ. ຫຼັງຈາກນັ້ນກໍໄດ້ມີການສະແດງໂຊເປັນກິດຈະກຳຮ້ອງເພງຈາກສິລະປິນທີ່ມີຊື່ສຽງຂອງ ສປປ ລາວ ຂອງພວກເຮົາ. ພ້ອມດຽວກັນນັ້ນຍັງບໍ່ເບິດພຽງເທົ່ານັ້ນເນາະທ່ານຜູ້ຊົມ, ຍັງຕາມຕໍ່ດ້ວຍຂະບວນສວນສະໜາມຂອງກ້ອນກຳລັງຕ່າງໆອີກດ້ວຍ. ສຳລັບການສວນສະໜາມໃນຄັ້ງນີ້ເນາະທ່ານຜູ້ຊົມ ເປັນຕົ້ນກໍຄືຈະເປັນຂະບວນປ້າຍຄຳຂວັນແດ່ເນາະ, ແລ້ວກໍຈະມີຂະບວນອີກຫຼາກຫຼາຍຢ່າງກັນດ້ວຍ. ແລະ ນອກຈາກນັ້ນແລ້ວເນາະ ສຳລັບບົດເພງຕ່າງໆ ກໍຈະເອີ້ນໄດ້ວ່າເປັນບົດເພງທີ່ໄດ້ນຳມາສະເໜີ ແລະ ກໍເປີດຢູ່ໃນງານສຳລັບໃນວັນທີ 15 ທີ່ຜ່ານມາ, ບໍ່ວ່າຈະເປັນທັງທະຫານ, ຕຳຫຼວດ ແລ້ວກໍທັງສິລະປິນອີກດ້ວຍ. ພ້ອມດຽວກັນນັ້ນເນາະ ຍັງມີການເປີດຂະບວນເລີ່ມຕົ້ນດ້ວຍຂະບວນປ້າຍຄຳຂວັນ, ເຄື່ອງໝາຍສັນຍະລັກຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ຍັງມີກ້ອນທຸງຊາດ, ທຸງກິລາ, ກ້ອນກຳລັງຂອງກຳມະການຕັດສິນ, ກ້ອນກຳລັງຄະນະນຳຄູຝຶກ ແລະ ນັກກິລາຈາກທາງພາກສ່ວນຕ່າງໆ, ກ້ອນກຳລັງເຍົາວະຊົນທັນວາ ແລະ ກ້ອນກຳລັງຕ້ານການໃຊ້ສານຕ້ອງຫ້າມໃນນັກກິລາອີກດ້ວຍ. ພ້ອມດຽວກັນນີ້ທ່ານຜູ້ຊົມ ຍັງໄດ້ມີການເປັນແລ່ນທວນໄຟ ແລະ ຈູດອ່າງໄຟ ເຊິ່ງເປັນການສ່ອງແສງໃຫ້ເຫັນເຖິງການນຳພາສູ່ຜົນສຳເລັດຂອງການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບໃຫ້ປະສົບຜົນສຳເລັດຕາມຄາດໝາຍ. ແລະ ພ້ອມດຽວກັນນັ້ນທ່ານຜູ້ຊົມ ໃນຕອນທ້າຍກໍຍັງໄດ້ມີການເປັນການຍິງບັ້ງໄຟດອກເພື່ອສ້າງສີສັນໃຫ້ພາຍໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້ ເຕັມໄປດ້ວຍບັນຍາກາດທີ່ຄຶກຄື້ນມ່ວນຊື່ນນັ້ນເອງ. ນີ້ກໍຈະເປັນຂະບວນກ້ອນກຳລັງຕ່າງໆເນາະ ທີ່ກໍໄດ້ມີການໂຊກັນໄປ. ແລະ ພ້ອມດຽວກັນນັ້ນ ໃນໂອກາດນີ້ ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ທັງເປັນປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ກໍໄດ້ມີການລາຍງານໃຫ້ຮູ້ວ່າ ງານມະຫະກຳກິລາແຫ່ງຊາດຄັ້ງທີ 12 ຈະໄດ້ດຳເນີນໄປຈົນຮອດວັນທີ 25 ພະຈິກ ປີ 2025 ພາຍໃຕ້ຄຳຂວັນ ສາມັກຄີ ມີວິໄນ ໂປ່ງໃສ ໄດ້ການພັດທະນາ ໂດຍມີສັດນຳໂຊກແມ່ນເປັນຮູບນົກຍູງ ເຊິ່ງປະກອບມີ 33 ປະເພດກິລາແຂ່ງຂັນ, ມີຄະນະນຳນັກກິລາ ຄູຝຶກ, ກຳມະການຕັດສິນ, ນັກວິຊາການ ແລະ ເຈົ້າໜ້າທີ່ອື່ນໆ ລວມທັງໝົດແມ່ນ 9,485 ທ່ານ. ໃນນັ້ນສະເພາະນັກກິລາທີ່ລົງທະບຽນເຂົ້າແຂ່ງຂັນແມ່ນມີ 4,065 ທ່ານ ແລະ ມາຈາກກະຊວງ 17 ແຂວງ ຂໍອະໄພ ແລະ ມາຈາກສາມກະຊວງ 17 ແຂວງນັ້ນເອງ ແລະ ນະຄອນຫຼວງວຽງຈັນເປັນເຈົ້າພາບ ລວມເປັນ 21 ພາກສ່ວນ ເພື່ອແຂ່ງຂັນຊິງເອົາຫຼຽນປະເພດຕ່າງໆ ທັງໝົດແມ່ນ 1,563 ຫຼຽນ. ໃນນັ້ນຫຼຽນຄຳແມ່ນມີ ຂໍອະໄພ ຫຼຽນຄຳແມ່ນມີ 432 ຫຼຽນ, ຫຼຽນເງິນແມ່ນ 432 ຫຼຽນ ແລະ ກໍຫຼຽນທອງແມ່ນ 699 ຫຼຽນ. ມະຫະກຳກິລາແຫ່ງຊາດແມ່ນງານແຂ່ງຂັນກິລາກາຍະກຳເພື່ອສຸຂະພາບ, ມິດຕະພາບ ແລະ ເພື່ອເປັນການພັດທະນາກິລາ ໂດຍການຮ່ວມມືຂອງທົ່ວປວງຊົນໃນວົງຄະນະຍາດແຫ່ງຊາດ, ເຊິ່ງພັກ ແລະ ລັດຖະບານແມ່ນໄດ້ອະນຸຍາດໃຫ້ແຕ່ລະແຂວງຜັດປ່ຽນກັນເປັນເຈົ້າພາບຈັດຂຶ້ນເປັນຮອບວຽນ 3 ປີ, ປີໃດ ຈັດຂຶ້ນໜຶ່ງຄັ້ງເນາະ ກໍຄື 3 ປີໃດຕ້ອງແມ່ນໃຫ້ຈັດຂຶ້ນອີກໜຶ່ງຄັ້ງ ແລະ ຄັ້ງລ່າສຸດກ່ອນນີ້ແມ່ນຄັ້ງທີ 11 ແມ່ນໄດ້ຈັດຂຶ້ນຢູ່ທີ່ທາງແຂວງຊຽງຂວາງ ໄດ້ຮັບກຽດເປັນເຈົ້າພາບ ຈັດຂຶ້ນໃນທ້າຍປີ 2022 ທີ່ຜ່ານມານັ້ນເອງ ແລະ ຄັ້ງນີ້ຖືວ່າເປັນຄັ້ງທີ 12 ເຊິ່ງວ່າທາງນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບຕາມການໝູນວຽນມອບໝາຍ ເຊິ່ງຖືໄດ້ວ່າເປັນອີກວາລະໂອກາດອັນດີອີກວາລະໜຶ່ງຂອງນະຄອນຫຼວງວຽງຈັນ ທີ່ໄດ້ເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ໃນຄັ້ງນີ້. ເຊິ່ງໃນນີ້ບໍ່ພາດເນາະ ທາງໂທລະພາບລາວສະຕາຂອງພວກເຮົາກໍໄດ້ນຳເອົາເປັນພາບບັນຍາກາດສຳລັບມື້ເປີດເນາະ ມາໃຫ້ບັນດາທ່ານນັ້ນໄດ້ຕິດຕາມຮັບຊົມພ້ອມໆກັນ. ສຳລັບຂໍ້ມູນຄັ້ງນີ້ພ້ອມກັບພາບບັນຍາກາດໃນຄັ້ງນີ້ເນາະ ຕ້ອງຂໍຂອບໃຈຂ່າວຄັ້ງນີ້ຈາກ ລໍຄຳສອນ ບັນນາທິການຂອງໂທລະພາບລາວສະຕາຂອງເຮົາກັນອີກດ້ວຍ. ພ້ອມດຽວກັນນັ້ນຍັງຈະມີພິທີປິດກັນເພີ່ມຕື່ມ. ສຳລັບທ່ານໃດເນາະທີ່ວ່າມີໂອກາດ ຢ່າລືມໄປຕິດຕາມເບິ່ງພິທີປິດນຳກັນເພີ່ມຕື່ມກັນໄດ້ໃນວັນທີ 25 ພະຈິກທີ່ໃກ້ຈະມາເຖິງນີ້.